ເຈົ້າ ສະບາຍດີທຸກຄົນທີ່ເຂົ້າມາຕິດຕາມຮັບຊົມ. ມື້ນີ້ຈະພາທຸກຄົນມາເບິ່ງເຮືອນເຫັດທີ່ເຮົາໄດ້ເກ່ຍເຊື້ອຮຽບຮ້ອຍເນາະ. ໄດ້ແກະປອກກ່ອນ ໃກ້ຈະອອກດອກເຫັດ. ເປັນຈັ່ງໃດໃຫ້ຕິດຕາມຮັບຊົມໄປພ້ອມກັນເລີຍ. ທາງໃນຄ່ອນຂ້າງເອົາມືດໜ້ອຍໜຶ່ງ ຢາກມືດໆ. ອັນນີ້ຖືວ່າໄດ້ເປີດ ເອົາປອກອອກ ເພື່ອກະກຽມຈະໃສ່ອັນບໍ່ໃໝ່ເນາະ. ຖືວ່າມື້ວານນີ້ລູກຊາຍເປັນຜູ້ເປີດ. ນີ້ເຫັດ ເຫັດນາງຟ້າກຳລັງບານ. ກະວ່າທ້າຍອາທິດນີ້ຈະອອກດີ. ເດ້ ທາງນີ້ກໍອອກແລ້ວເດ້. ເດ້ ມັນຈະເປັນເຫັດນາງຟ້າເນາະ. ອັນນີ້ຈະເປັນເຫັດນາງລົມ ຖືວ່າຈຳນວນໜຶ່ງໄດ້ເກັບອອກໄປແລ້ວເນາະ ເຫັດນາງລົມນີ້ ຖືວ່າເກັບໄປ ອອກໄປປະມານ 7-8 ໂລມີແຫຼະ ເຫັດນາງລົມ. ເຫັດນາງລົມເຮົາຈະປູກພ້ອມກັບເຫັດນາງຟ້າເນາະ. ເຫັດນາງລົມເຮົາຈະໃສ່ແກ້ວຫົວເຊື້ອປະມານເຈັດແກ້ວ ມັນຈະໄດ້ຢູ່ປະມານ 100 ປາຍເຂົ້າ 200 ເບົາເນາະ. ກະນັ້ນຖືວ່າເປັນເຫັດນາງຟ້າ. ເຫັດນາງຟ້າເຮົາຈະເຄ່ຍເຊື້ອຕາມຫຼັງ. ເຫັດນາງລົມເຮົາເຄ່ຍກ່ອນ ມັນຈະອອກກ່ອນ ມັນຈະບໍ່ອອກພ້ອມກັນ. ຖັດຈາກເຫັດນາງລົມມາຫາເຫັດນາງຟ້ານີ້ຈະໃຊ້ເວລາປະມານ 2 ອາທິດຫ່າງກັນ ເພາະວ່າຊ່ວງນັ້ນກໍຖືກຄາວຽກແດ່ ກໍເລີຍໂຈະໃນການເຄ່ຍເຊື້ອ ຫ່າງກັນປະມານອາທິດປາຍ 2 ອາທິດນີ້ແຫຼະ ຈຶ່ງມາເຄ່ຍເຊື້ອເຫັດນາງຟ້າ. ອັນນີ້ຈະເປັນເຫັດນາງລົມ ເຫັດນາງລົມຖືວ່າເກັບໄປແລ້ວ. ດຽວນີ້ມີແຕ່ລໍຖ້າມັນຈະປົ່ງອອກໃໝ່ເນາະ ລໍຖ້າມັນປົ່ງອອກໃໝ່. ຖືວ່າຈຳນວນທີ່ມັນອອກຈຳນວນຫຼວງຫຼາຍ ຖືວ່າເກັບອອກໝົດແລ້ວ. ດຽວນີ້ມີແຕ່ຈະອອກພ້ອມກັບເຫັດນາງຟ້ານີ້ ເຫັດນາງຟ້າກຳລັງເຈາະອອກມາແລ້ວນີ້. ນີ້ ອັນນີ້ຈະເປັນເຫັດນາງຟ້າບໍ່ ຫຼືວ່າເຫັດນາງລົມນີ້ ນີ້ ເບິ່ງລະອຽດ ຕອນນ້ອຍນີ້ເບິ່ງຢາກໃກ້ຄຽງກັນໜ້ອຍໜຶ່ງນະ ບໍ່ສາມາດສັງເກດໄດ້. ຄັນມັນໃຫຍ່ແບບນີ້ນີ້ ເຮົາຮູ້ວ່າມັນເຫັດນາງຟ້າລະ ຂາຍາວ. ໃຊ້ເວລາໃນການບົ່ມເຊື້ອ ຖົງກ້ອນເຊື້ອນີ້ຖືວ່າເກືອບວ່າຮອດເດືອນແລ້ວເດ້ ເກືອບວ່າຮອດເດືອນແລ້ວ. ນີ້ ຂາວ ຂາວເຕັມແລ້ວ. ຖືວ່າມື້ວານນີ້ໄດ້ເປີດ ແທ້ຈິງເຮົາຈະບໍ່ເປີດເທື່ອເນາະ ແຕ່ວ່າເຮົາຕ້ອງການເຮັດຂະຫຍາຍໃໝ່ ເຮົາຈຳເປັນໄດ້ເປີດອອກປອກ. ປົກກະຕິເຮົາຈະຮັດໃຫ້ມັນແໜ້ນສາກ່ອນເນາະ ຢ່າຟ້າວແກະເທື່ອ. ອັນນີ້ກໍເພາະວ່າຄວາມຕ້ອງການມັນຈະບໍ່ພຽງພໍທີ່ເຮົາຈະຂະຫຍາຍໃໝ່ ເຮົາຈະໄດ້ແກະອອກມາໄປຂະຫຍາຍໃໝ່ກ່ອນ. ຖົງເຊື້ອເຫັດຊຸດນີ້ຖືວ່າສົມບູນ ສົມບູນຫຼາຍ ຖືວ່າຂາວຫຼາຍດີຢູ່. ນີ້ ອັນນີ້ກໍອອກດອກແລ້ວ ເຫັດນາງຟ້າ. ຈະໄດ້ຄວັດຕົວນີ້ອອກນີ້ ມັນອອກສີຂຽວໆ ເມັດເຂົ້າຟາງ ເຮົາຕ້ອງໄດ້ເຂ້ຍອອກ ບໍ່ຊັ້ນມັນຈະເປັນເຊື້ອລາ ລາຂຽວ ເຮົາຕ້ອງໄດ້ຄວັດອອກ ເມັດເຂົ້າຟາງ ຖືວ່າຄວັດອອກໝົດ ເຮົາຍັງເຫຼືອທີ່ຍັງມັນເຂົ້າເນື້ອທາງໃນເນາະ ຕົວມັນຟູອອກ ເຮົາຈະໄດ້ຄວັດອອກໝົດ ເພື່ອປ້ອງກັນບໍ່ໃຫ້ເກີດເຊື້ອລາຂຽວ. ຖືວ່າມື້ຄັ້ງແລກນີ້ເຮົາຈະບໍ່ຫົດນ້ຳຫຼາຍເນາະ ເຮົາຈະຫົດໃນລັກສະນະເປັນຟອຍເນາະ ເປັນນ້ຳຝົນ ເຮົາບໍ່ສາມາດຫົດປາກຖົງໄດ້ ເພາະວ່າປາກຖົງມັນຍັງບໍ່ທັນສົມບູນ. ເຮົາຈະຫົດໂດຍຕົງຈະມີຂໍ້ເສຍພາຍຫຼັງ, ສະນັ້ນເຮົາຈະບໍ່ຫົດປາກຖົງເທື່ອ, ເຮົາຈະຫົດເປັນລະອອງ ໂດຍເອົາບັ້ງສີດນະ ບັ້ງສີດ ສີດເປັນລະອອງ ເພາະວ່າເຮົາບໍ່ໄດ້ຕໍ່ນ້ຳແບບສະປຣິງເກີ ແບບອັນນ່າ ຟອຍຝົນນັ້ນ ເຮົາບໍ່ໄດ້ໃຊ້ ເຮົາຈະໃຊ້ໂດຍການເອົາບັ້ງສີດ ເຮົາຊື້ເອົາບັ້ງສີດໂຕໃໝ່ໆ ມາລົງມືໃນການຫົດນ້ຳ. ຖືວ່າງາມສົມບູນແບບຫຼາຍຢູ່ ຊຸດນີ້. ເອົາ ຕໍ່ໄປເຮົາຈະພາທຸກຄົນມາຮັບຊົມໂຮງເຮືອນເຫັດ ໂຮງເຮືອນເຫັດທີ່ເຮົາໄດ້ເກັບມາໄດ້ເດືອນສອງເດືອນແລ້ວເນາະນີ້. ອັນນີ້ຈະໄດ້ເປີດໝົດແລ້ວນີ້. ຈະມືດເນາະ ບໍ່ເຫັນດີ.